ສະບາຍດີ. ມື້ອື່ນກິນເຫຼົ້າເດີ ກິນເບຍ ກິນດອງ. ແລ້ວບັດນີ້ເຂົາກໍຈະມາໂລມາ. ແມ່ນໆ ເຂົາຊິໂລມາ ເຮັດດອງນີ້ ເຮັດຢູ່ເທິງເດີ. ຢາກໄດ້ເງິນ ໂອ້ ເອີ ຢາກໄດ້ເງິນ ໂອ້ ມື້ອື່ນຄ່ອຍວ່າກັນ. ເອີ ໄດ້ເງິນແລ້ວຊິມາປັນເດີ. ບັດນັ້ນຄ່ອຍວ່າ ແລ້ວດອງກ່ອນ. ພໍ່ຄືຊິບອກຕາມຊື່ເດີ. ໂດຍ ໂດຍ ໜ້ອຍໜຶ່ງເດີ. ເອີ ລູກບ່າວ ເນາະ. ໂດຍ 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 ໂດຍ. ພີ່ນ້ອງ ໂອ້ ເພິ່ນວ່າຢາກໄດ້ຄ່າດອງແລ້ວ ໄດ້ແນ່ນອນ ໄດ້ແນ່ນອນ. ນີ້ຫາກັນຈັດນີ້ເລີຍເນາະ. ນີ້ ອັນນີ້ມັນທຽນກັບອັນ ທຽນໄມ້ຈິ້ມແຂ້ວ. ເອີ ໄມ້ຈິ້ມແຂ້ວ. ເອົ້າ ທຽນຄື ນ້ອຍຊັ້ນນະ ບໍ່ແມ່ນຢູ່ແກັດ. ເອີ ຢູ່ແກັດ. ທຽນຄືລຳດຽວ. ຊອງແນ່. ໂອ້ ຊອງແນ່. ໂອ້ ເດີ ສິ້ນນີ້ເອົາໄວ້ນຸ່ງມື້ອື່ນແມ່ ເອົາໄວ້ນຸ່ງມື້ອື່ນ. ເອົາ ເອີ ກໍມີເດ້. ໂອ້ ນຸ່ງໂສ້ງກ່ອນກໍໄດ້ ມື້ ເອົາ ບໍ່ມີໂສ້ງເດ້. ເອົາຫືສິ້ນແມ່ນຸ່ງ. ແລ້ວ ໂອ້ ໂອ້ ແມ່ບໍ່ມີສີ ບໍ່ມີສີແຂ້ວ. ໂອ້ ເນາະ. ເຮັດຢູ່ຫັ້ນ ສີແຂ້ວດີໆ ອັນນັ້ນມັນດຳ. ໄດ້ມາຖາມເບິ່ງຄ່າດອງຂອງສາວລີເພິ່ນ. ແລ້ວນ້ອງມີເງິນຕິດຕົວເທົ່າໃດນ້ອງ? ໂອ້ຍ ນ້ອງກໍມີຢູ່ ມີເງິນແຕ່ 200,000 ປາຍ. 200,000 ປາຍ. ອັນມີໝົດນ້ອຍໝົດຕົວສ່ຳນີ້ບໍ່? ອັນນີ້ແນວເງິນນະ. ເບິ່ງເດີ ພີ່ນ້ອງມີເງິນບາດພ້ອມ 100,000 ເນາະ. ແລ້ວກໍເອົາເງິນອອກກ່ອນ. ເທົ່າໃດກໍເປັນຫຍັງດອກ. ອັນນີ້ກໍນ້ອງເອົາໄວ້ໃຫ້ທາງຜູ້ເຖົ້າຜູ້ແກ່ເພິ່ນຊິໄປເຮັດພາຂວັນໃຫ້ເຮົາ. ໂດຍ ໂດຍ. ສ່ວນເງິນຄ່າດອງຫັ້ນ ອ້າຍຊິອອກໃຫ້ນ້ອງເອງເດີ. ໂດຍ. ໃຫ້ ແຕ່ວ່າເນາະ ຮອດຍາມໃດ ອ້າຍຊິເອີ້ນວ່າ ອ້າຍຊິບອກວ່າ ເຂົາຈະຖາມວ່າຄ່າດອງຈະເອົາເທົ່າໃດ ອ້າຍກໍຊິບອກວ່າເອົາ 900,000 ແລະໃຫ້ນ້ອງເພີ່ມຂຶ້ນຕື່ມ 99,000 ເດີ. ອາດຈະເປັນ 999,000 ເອົາເກົ້າຄ້ຳເກົ້າຄູນ. ໂດຍ. ແຕ່ເປັນເງິນອ້າຍຊິຈົກໄວ້ໃຫ້ນ້ອງຕ່າງຫາກ ຮອດຍາມນັ້ນເດີ. ໂດຍ ໂດຍ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຊ່ວຍກັນເທົ່າທີ່ຈະຊ່ວຍໄດ້ເນາະ. ໄປ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ. ຕໍ່ຈາກຄລິບ EP ທີ່ແລ້ວ ພີ່ນ້ອງ ທີ່ພວກເຮົາໄດ້ມາເອົາໃບຕອງ ເພື່ອໄປເຮັດພາຂວັນເນາະ ໃຫ້ທາງສາວລີ ແລ້ວກະທາງນ້ອງເຂີຍທອງໄລເຮົາເນາະ. ຕອນນີ້ກໍຈະໄດ້ໄປເອົາຜູ້ເຖົ້າຜູ້ແກ່ພ້ອມເລີຍພີ່ນ້ອງເອີຍ. ໄປຂໍເຊີນທາງຜູ້ເຖົ້າຜູ້ແກ່ເພິ່ນມາເຮັດພາຂວັນໃຫ້ເນາະ. ເຮົາລ່ວງໄປເອົານັ້ນແຫຼະນ້ອງ ໄປເອົາຜູ້ເຖົ້າຜູ້ແກ່ເລີຍ. ບໍ່ໃຫ້ມັນເສຍເວລາ ເຮົາອອກໆເຂົ້າໆ. ພໍດີແລ້ວພີ່ນ້ອງເອີຍເນາະ ເພິ່ນກໍນັ້ນເດ້ ທາງອຳນາດການຈັດຕັ້ງບ້ານເພິ່ນກໍຈັດຕັ້ງກັນພີ່ນ້ອງ ຊ່ວຍກັນ ບໍ່ແມ່ນເຮັດແບບຜົວຄວາຍແມ່ຄວາຍເດ້ພີ່ນ້ອງເອີຍ. ນີ້ເປັນພໍ່ ເປັນແມ່ຂອງລູກ ເປັນພໍ່ຂອງລູກ ເປັນຜົວເມຍທີ່ຖືກຕ້ອງຕາມກົດໝາຍພີ່ນ້ອງເນາະ. ນີ້ ຖືວ່າເປັນຄັ້ງແລກໃນຊີວິດຂອງນາງລີທີ່ຈະໄດ້ແຕ່ງງານ. ແຕ່ວ່ານ້ອງທອງໄລນີ້ເປັນຄັ້ງທີສອງເນາະ. ຕອນນັ້ນກໍໄດ້ແຕ່ງບໍ່? ເຮັດໃຫ້ເປັນພິທີແຕ່ງນີ້ດັກນີ້ ເຮັດແຕ່ງທຳມະດາ ທຳມະດາ. ໂດຍ. ກໍມີດົນຕີມີຫຍັງແດ່ນີ້? ບໍ່ມີ ບໍ່ມີ. ສູ່ຄົນລະອັນ ຢູ່ເລີຍນະ. ໂອ້ ໂດຍລູກ ໂດຍ ໂດຍ ເອົາປູເລີຍລູກ. ໂອ້ ຖືວ່າຄັ້ງນີ້ເປັນຄັ້ງຍິ່ງໃຫຍ່ເນາະ. ໂດຍ ໂດຍ. ອ້າຍບຸນນຳກໍຍັງບໍ່ມີເດ້ ງານແຕ່ງນະ ມີແຕ່ຂໍແບບນ້ອງຫັ້ນແຫຼະ ຂໍແລ້ວກໍນັ້ນເລີຍ. ມາລູກ ອັນນີ້ ເອົາໃບຕອງອີ່ພໍ່ໄວ້ເດີ ຈັບອ້າຍບຸນລອດດີໆເດີ. ໂອ້ ນີ້ຜ້າ ເອົາ ກ່ອນເອົາ. ອຳລິນ ບຸນລອດລິນ. ພໍຫ້າຈິບປອບມາເລີຍ. ຢິບປອບໃຫ້ພໍ່ເດີລູກ. ໃຫ້ນ້ອງບຸນລອດກິນໂລດ ອັນໝາກນີ້ກິນໂລດ ພາກັນກິນໂລດ. ດຽວ ພໍ່ລູກກິນແລ້ວ. ໂດຍ ໂດຍ. ໄປບາດນີ້ ໄປຕາມເອົາຜູ້ເຖົ້າຜູ້ແກ່ບາດນີ້. ລູກບໍ່ຕ້ອງມານັ່ງມັນໄດ້ເດີ ມັນຊິຄາບເດ້. ໂດຍເນາະ ເພິ່ນບອກລູກເພິ່ນ. ເອີ ລູກເດີ ຢ່າສົ່ງໃຫ້ອັນຖືກເດີ ຢ່າມັນຂາດ. ນັ້ນໆເດີ ຈັບກັນດີໆເບິ່ງ. ອັນນີ້ລັອກດີແລ້ວບໍ່ນີ້? ໂອເຄ ດີແລ້ວ. ຢ່າອີງ ຢ່າອີງຫຼາຍເດີລູກເດີ. ບໍ່ຕ້ອງອັນ ບໍ່ຕ້ອງດິນຕ້ອງຮຸນເດ້. ຢ້ານຕົກລູກ ຢ້ານຕົກ. ເອີ ບໍ່ຕົກລູກເດ້. ໂອເຄເນາະ ທ່ານຜູ້ຊົມ ເດີນທາງພົບກັນຕອນຕໍ່ໄປ. ຈັບດີໆເດີລູກເດີ. ພີ່ນ້ອງເອີຍ ໄປເອົາຜູ້ເຖົ້າຜູ້ແກ່ກັນເນາະ ມາເຮັດພາຂວັນໃຫ້ກັນພີ່ນ້ອງເອີຍ. ພີ່ນ້ອງເອີຍເນາະ ແລ້ວໆ ພີ່ນ້ອງເອີຍ ເຮົາຈະໄດ້ມາຖາມເບິ່ງຄ່າດອງຂອງສາວລີເພິ່ນ. ແລ້ວນ້ອງມີເງິນຕິດຕົວເທົ່າໃດນ້ອງ? ໂອ້ຍ ນ້ອງກໍມີຢູ່ ມີເງິນແຕ່ 200,000 ປາຍ. 200,000 ປາຍ. ອັນມີໝົດນ້ອຍໝົດຕົວສ່ຳນີ້ບໍ່? ອັນນີ້ແນວເງິນນະ. ເບິ່ງເດີ ພີ່ນ້ອງມີເງິນບາດພ້ອມ 100,000 ເນາະ. ແລ້ວກໍເອົາເງິນອອກກ່ອນ 150,000. ອັນນີ້ເປັນ 150,000 ພີ່ນ້ອງ. ອັນນີ້ເປັນເງິນບາດ. ເບິ່ງ ເອົາເປັນເງິນກີບກ່ອນເນາະ. ອັນນີ້ 150,000 170,000 ໝົດແລ້ວບໍ່? 172,000 ພີ່ນ້ອງເອີຍ. ມີເງິນກີບຢູ່ 172,000 ເງິນບາດມີຢູ່ ອັນນີ້ 100 120 160 160. ມີເງິນບາດຢູ່ 160 ບາດ ພີ່ນ້ອງເອີຍເນາະ. ນີ້ ເອົາ ເທົ່າໃດກະເປັນຫຍັງດອກ. ອັນນີ້ກະນ້ອງເອົາໄວ້ໃຫ້ທາງຜູ້ເຖົ້າຜູ້ແກ່ເພິ່ນຊິໄປເຮັດພາຂວັນໃຫ້ເຮົາ. ໂດຍ ໂດຍ. ສ່ວນເງິນຄ່າດອງຫັ້ນ ອ້າຍຊິອອກໃຫ້ນ້ອງເອງເດີ. ໂດຍ. ໃຫ້ ແຕ່ວ່າເນາະ ຮອດຍາມໃດ ອ້າຍຊິເອີ້ນວ່າ ອ້າຍຊິບອກວ່າ ເຂົາຈະຖາມວ່າຄ່າດອງຈະເອົາເທົ່າໃດ ອ້າຍກໍຊິບອກວ່າເອົາ 900,000 ແລະໃຫ້ນ້ອງເພີ່ມຂຶ້ນຕື່ມ 99,000 ເດີ. ອາດຈະເປັນ 999,000 ເອົາເກົ້າຄ້ຳເກົ້າຄູນ. ໂດຍ. ແຕ່ເປັນເງິນອ້າຍຊິຈົກໄວ້ໃຫ້ນ້ອງຕ່າງຫາກ ຮອດຍາມນັ້ນເດີ. ໂດຍ ໂດຍ. ຈັ່ງຊັ້ນແຫຼະພີ່ນ້ອງເອີຍ ຊ່ວຍກັນເທົ່າທີ່ຈະຊ່ວຍໄດ້ເນາະ. ໄປຮັບເອົາຜູ້ເຖົ້າຜູ້ແກ່ກັນພີ່ນ້ອງເນາະ ແລ້ວເດີນທາງ ພົບກັນຕອນຕໍ່ໄປພີ່ນ້ອງເອີຍ. ຕອນນີ້ເຮົາກໍໄດ້ເດີນທາງມາຮອດບ້ານໂພນທອງແລ້ວພີ່ນ້ອງເນາະ ກໍຈະມາຮັບເອົາ ນີ້ ເຖົ້າແກ່ແນວໂຮມ ຜູ້ເຖົ້າຜູ້ແກ່ເພິ່ນ ແລ້ວມີແຕ່ບັດນັ້ນຫັ້ນ ບັດເພິ່ນເຮັດແລ້ວ ນ້ອງຈຶ່ງໃຫ້ເພິ່ນເງິນເດີ. ພີ່ນ້ອງ ຈັ່ງຊັ້ນແຫຼະ ບ່າວບຸນນຳກໍຈະໄດ້ ໄປລົງນ້ອງເລີຍ. ໂອເຄ ດຶງ ໂອເຄ ພີ່ນ້ອງໄປເລົ່າເພິ່ນເນາະ. ຕອນນີ້ກໍກຽມພາເຂົ້າ ກຽມພາເຂົ້າ ປຽກອີ່ຫຍັງຕ່າງໆແລ້ວພີ່ນ້ອງເນາະ. ກໍຢູ່ຊ່ອງພາຕາມທີ່ຜູ້ເຖົ້າຜູ້ແກ່ເພິ່ນໄດ້ກະກຽມໄວ້. ພໍ່ລູກ ຢາກກິນຂະໜົມບໍ່? ໂດຍ. ໄປ ລົງມາ ອີ່ພໍ່ຊິ ອີ່ພໍ່ກໍຊິ ເບິ່ງ ເບິ່ງ ລູກ ເຮີ້ຍ ມາ ອີ່ພໍ່ອຸ້ມມາ. ກລືບ ພໍ່ລູກກະໂດດໄດ້. ຢ່າຂ້າມທາງເດີ. ນີ້ ພໍ່ລູກໄປທາງນີ້ ທາງນີ້ ນັ້ນ ໄປ ໄປເລີຍ ໄປ ນ້ອງອີທ່າເດີ. ເພິ່ນໃຫ້ເອົາຫຍັງລະກໍເອົາ. ນີ້ ອັນນັ້ນເດີ ເທົ່ານັ້ນລະ. ຊິພາລູກໆໄປຊື້ຂະໜົມໜ້ອຍໜຶ່ງກ່ອນພີ່ນ້ອງເອີຍ ພໍໄດ້ມາແລ້ວເນາະ. ໄປ ໂດຍ ພຸ້ນນະລູກ ພຸ້ນ ພຸ້ນ. ໂອ້ຍ ບຸນຫຼອດກະ ອຳປຳ ອຳປຳ ຊື້ຂະໜົມພີ່ນ້ອງເອີຍ. ໂດຍ ໂດຍ. ອ້າຍບຸນຫຼອດ ຕິດແລ້ວເດ້ພີ່ນ້ອງເອີຍ. ຂັ້ນຕອນນີ້ຖືວ່າຮອດຂັ້ນຕິດແລ້ວເດ້. ເອີ້ນຂຶ້ນລົດກໍຍັງຂຶ້ນນຳເນາະ. ພໍ່ລູກເລືອກເອົາ ຊິເອົາຂະໜົມໂຕໃດ ເລືອກເອົາເລີຍ. ເຈົ້າຂອງຮ້ານຢູ່ບໍ່? ເອົາຢູ່. ເອົາ ເລືອກເອົາລູກ ເອົາ ເລືອກເອົາເລີຍ ເລືອກເອົາເລີຍລູກ. ເອົາ ເລືອກເອົາເລີຍລູກ ເລືອກເອົາ. ໂອ້ ເອົາ ອັນນີ້ມັນບໍ່ແມ່ນຂະໜົມ ອັນນີ້ມັນເຂົ້າເລັດລູກ. ອັນນັ້ນມັນໂຕເຂົ້າຂຽວຊື່ໆ. ນີ້ໆ ເຫັນຂະໜົມ ເຫັນ ເຫັນບໍ່ ຂະໜົມຢູ່ພີ້ນະ. ອັນນັ້ນກິນແລ້ວເຂົາເຈົ້າມັກໄປຕິດລົດພີ່ນ້ອງເອີຍ ມັນເປື້ອນ. ຢາກເອົາຂະໜົມອົມ. ໂດຍ ເອົາເລີຍ ເອົາເລີຍ. ເລືອກເອົາໂຕໃດ? ເອົາ ເລືອກເອົາເດີ. ບໍ່ໄດ້ຂາຍເກີບເດ້ນີ້ ເກີບເດັກນ້ອຍຂາຍບໍ່? ເອົາອັນກາງບໍ່? ໂດຍ ໂດຍ. ນີ້ລູກ ພາກັນເລືອກເອົາເກີບພ້ອມ. ເອົາຂະໜົມແລ້ວມາເລືອກເອົາເກີບແມ່ນແຫຼະ. ພໍດີມື້ອື່ນງານແຕ່ງສາວລີເດ້. ພໍດີຈະມີງານ ເຮົາຈະໄດ້ເອົາເກີບໃຫ້ລູກໆ ພີ່ນ້ອງເອີຍ. ຈອມໃຈຄືຊິແມ່ນໂຕນີ້ແຫຼະ ຈອມໃຈຄືຊິມັກສຸດລະ ສີເຫຼືອງນີ້. ເຕົ້ານ້ອຍນີ້ໜ້າຈະແມ່ນໂຕນີ້ບໍ? ພວກລູກບໍ່ຕ້ອງເອົາໄປຖິ້ມເດີ ບາດນີ້ນະ. ເບິ່ງ ເລືອກອາຍົງ ອາຍົງນີ້ໜ້າຈະເອົາເກີບໂຕນີ້ນີ້ ອາຍົງນະ. ອັນນີ້ຜູ້ຍິງຜູ້ຊາຍກໍຖືໄດ້ຄືກັນຕິ? ນີ້ ອັນນີ້ນະ. ໂອ້ ຜູ້ຍິງ ເລືອກເປັນຄົນເນາະ. ຊາຍມີບໍ່? ຕົວໃດເນາະ? ຕອນນີ້ກໍກຳລັງເລືອກເຄື່ອງກັນ. ອາຍົງໄດ້ແລ້ວບໍ່ລູກ? ໄດ້. ໂອເຄ. ໂອ້ ເຕົ້ານ້ອຍກໍໄດ້ແລ້ວ. ຈອມໃຈເດ້ລູກ? ຈອມໃຈມາເລືອກເອົາລູກ. ເອົາຕົວໃດລູກ? ເອົາ ໄປເອົານຳເພິ່ນໄປ. ໄປເອົານຳເພິ່ນ. ພໍດີມື້ອື່ນນີ້ງານ ແລ້ວໄປນີ້ຢ່າສູ່ພາກັນໄປເກືອກຂີ້ຕົມເດີ. ເອົາໄວ້ມັນງາມເດ້. ເປັນຫຍັງ? ໄປເອົາ ເພິ່ນເກັບດອກໄມ້ ແມ່ດອງເພິ່ນເກັບດອກໄມ້ ພີ່ນ້ອງເອີຍ. ມາເວົ້າເພິ່ນເນາະ ເພິ່ນໄປເຮັດພັກຜ່ອນໃຫ້. ເພິ່ນໄປເກັບດອກໄມ້ ພີ່ນ້ອງເອີຍ. ເກັບດອກໄມ້ໄປໃສ່ພາຂວັນສາວລີ. ເອົາລູກ ລູກມາລອງດູລູກ. ນ້ອຍກວ່ານັ້ນກໍໄດ້ ຫຼືວ່າສ່ຳນີ້ກໍໄດ້. ໄດ້ແລ້ວແຫຼະເນາະ ພໍດີແລ້ວ. ມັກບໍ່? ຫຼືວ່າແນວນີ້ເບິ່ງ ອັນນີ້ນີ້ ໂຕໃໝ່ນີ້ໃສ່ໄວ້ກ່ອນ ເອົາໄວ້ກ່ອນ. ມື້ນີ້ແຫຼະໃສ່ໂຕເກົ່າກ່ອນເນາະ. ແມ່ນລະ ໄປມັນຢ້ານເປື້ອນ. ເບິ່ງອັນ ຂໍອັນນັ້ນເດ້ ຂໍຖົງຢາງໃສ່ເຂົາເຈົ້າເດ້. ໄອ້ບຸນຫຼອດເດ້ ບຸນຫຼອດເດ້ ບໍ່ມີເນາະ ເກືອບໜ້ອຍເນາະ. ເອົາ ສຳເລັດແລ້ວ. ໄປ ໄລ່ເງິນເລີຍ. ອັນໃດກໍ ລາວນັ້ນນະ ເອົາ ແຕ່ມັນມີເດ້ເນາະ. ໂດຍ ຢາກກິນນ້ຳ ເບິ່ງ. ຮາໂຫຼ ກໍວ່າແຫຼະ ເອົາແຕ່ອັນ ເອົາວ່າ ເອົານຳອ້າຍແພງນີ້ໄດ້ບໍ່? ຫຼືວ່າ ເອົານຳລາວນັ້ນເລີຍກໍໄດ້ເນາະ ຊັ້ນນະເນາະ ມັນໝໍ້ເດ້ເນາະ. ໂດຍ ໂອ້ ເຂົ້າໄດ້ຖືກບໍ່? ໂອ້ ຖືກຊັ້ນ ເອົາພຸ້ນມາເລີຍກໍໄດ້ຊັ້ນ. ໂອ້ຍ ເອົານຳເພິ່ນມາເລີຍກໍໄດ້. ໄລ່ໃຫ້ມັນຄົບແລ້ວກໍເອົາມານຳເພິ່ນ ເພາະລາຄາມັນຈະຖືກກວ່າເນາະ. ໂດຍ ໂດຍ ໄດ້ ໄດ້. ໂອ້ຍ ພີ່ນ້ອງເອີຍ ສາຍຕັດຕະຫຼອດເນາະ ວຽກຫຼາຍຂະໜາດພີ່ນ້ອງມື້ນີ້. ຖືກແລ້ວລູກ ລູກເອົາຂະໜົມ ເອົາອັນນີ້ເກີບເນາະ ເກີບຄົນລະອັນ. ໄອ້ບຸນຫຼອດນີ້ບໍ່ມີ ບັດນັ້ນອີ່ພໍ່ພາໄປຊື້ໃນເມືອງເດີ. ເອົາເບິ່ງ ຈັບນ້ອງດີໆເດີ ຢ່າຟ້າວໄປເດີອີ່ພໍ່. ຖືກເທົ່າໃດ? 154. ເບິ່ງ ອັນຂໍ QR ເດີ 154 ເນາະ. ໂອ້ ຢູ່ນີ້ເອງ. ໂດຍ 155,000 ໝື່ນ ແສນ 154 ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ. ນີ້ເດີ ໂອນລະເດີ. ໄປລູກກັບ. ພີ່ນ້ອງເອີຍເນາະ ເພາະວ່າໄດ້ແຈ້ງຂ່າວຫາທາງບ່າວຕຽງທອງເນາະ ເພິ່ນຊິຂຶ້ນມາບໍ່ນໍນີ້ພີ່ນ້ອງເອີຍ. ນີ້ເພິ່ນກໍຕອບບ່າວນຳນີ້ແຫຼະ. ໂດຍ ໂດຍ ອັນນ່າ ຢູ່ແຂວງໃດນໍເຈົ້າ ອັນນ່າ ຕອນເພິ່ນແຕ່ງງານນີ້ນະ? ໂດຍ. ໂອ້ ມ່ວນພີ່ນ້ອງ ປັກມ່ວນເນາະ. ເພິ່ນ ເພາະວ່າເປັນທີມງານຂອງອ້າຍຕຽງຄຳ ແຕ່ວ່າມື້ນີ້ອ້າຍຕຽງຄຳເພິ່ນຂຶ້ນມາກ່ອນແລ້ວພີ່ນ້ອງເອີຍ. ບ່າວນຳກໍໄດ້ແຈ້ງໄປນຳຫຼັງແລ້ວເນາະ. ຄັນວ່າບາງເທື່ອເພິ່ນອາດຈະຂຶ້ນມາຫາເຮົາພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະພີ່ນ້ອງ ພົບກັນຕອນຕໍ່ໄປເນາະ. ພີ່ນ້ອງເອີຍເນາະ ແລະແລ້ວຖືວ່າການຫາກະກຽມກໍຖືວ່າບໍ່ພຽງພໍ. ສະນັ້ນ ທາງຜູ້ເຖົ້າຜູ້ແກ່ເພິ່ນໄດ້ເກັບເອົາດອກໄມ້ ກໍຖືວ່າຄົບຈຳນວນ ຖືວ່າຫຼາຍແຫຼະ ແຕ່ວ່າຍັງສິ່ງໜຶ່ງທີ່ບໍ່ພໍພີ່ນ້ອງ ນັ້ນກໍຄືດອກເສດຖີພີ່ນ້ອງເອີຍເນາະ. ກໍຈະໄດ້ໄປເອົາຢູ່ເຮືອນຂອງພໍ່ແມ່ສາວນົກເນາະພີ່ນ້ອງເນາະ. ເພາະວ່າດອກເສດຖີເພິ່ນຈະສັບໆໆໆພ້ອມຫັ້ນນະພີ່ນ້ອງເອີຍເນາະ. ແລ່ນໄປພຸ້ນກ່ອນ ແລ້ວກໍກັບມາແວ່ເອົາເຂົາເຈົ້າເນາະ. ຖືວ່າແນວນັ້ນແຫຼະພີ່ນ້ອງເອີຍ. ໄຂ່ ເອີ ພີ່ນ້ອງເອີຍ ສອນໃຫ້ຂັບລົດ ໃຫ້ໄຂລົດ ກໍຈະໄດ້ໄປເອົາດອກເສດຖີກ່ອນພີ່ນ້ອງເອີຍເນາະ. ລູກໆເພິ່ນກໍຢູ່ທາງຫຼັງ. ລູກ ຢູ່ນັ່ງລົດນີ້ ບໍ່ເກັບດອກໄມ້ມາກ່ອນເດີ ຢ່າລົງຈາກລົດເດີ. ພໍຊື້ເກີບຊື້ຫຍັງອອກມາແລ້ວພີ່ນ້ອງເອີຍ. ໄປ ເພາະມີຖົງຢາງບໍ່ເພາະ? ອັນຊະດອກເສດຖີເພິ່ນ ອັນດອກເສດຖີບໍ່ພໍແລ້ວວ່າມາຂໍອີແມ່ ອີພໍ່ອີແມ່ນີ້. ອີແມ່ໄປໃສ? ໂອ້ ພີ່ນ້ອງເນາະ ຈັ່ງຊັ້ນລະ. ຕອນນີ້ເກັບເອົາ ໂດຍ ຮະ ໄປກິນນ້ຳແມ່ ມາກິນເຮືອນໄປ. ໂອ້ ອັນນີ້ກໍເລີ່ມເປັນດອກແລ້ວນີ້ນະເນາະ ພຸ້ນນະ ດອກບັກຫຼາຍ. ອັນນີ້ໄດ້ມາແຕ່ຍ່າແມ່ນ້ອຍເດ້ນີ້ນະ. ຫົດນ້ຳແລ້ວເປັນຫ້ຽວແທ້ພີ່ນ້ອງເອີຍເນາະ. ເອົາດອກຕົວນີ້ໄປເກັບໃສ່. ນີ້ແຫຼະພີ່ນ້ອງ ເພິ່ນວ່າເກັບດອກໄມ້ຮ່ວມຕົ້ນກັນນະ. ເກັບດອກໄມ້ຮ່ວມຕົ້ນ. ຊາດນີ້ມີບຸນວາດສະໜາຕໍ່ກັນເດ້ເຮົາເນາະ. ເກັບມາ ມາເອົາຕົວນີ້ພີ້ໄປ. ນີ້ຕົວນີ້ຫຼາຍ. ເອົາໄປເລີຍ ເກັບເອົາ ເກັບເອົາມັນໝົດແລ້ວ ຕົວໃດງາມນະ. ຢູ່ອັນພີ່ນ້ອງຢູ່ພຸ້ນກະເລີ່ມອອກມາ ແລ້ວກະພາກັນຟັນເອົາອັນປີກ້ວຍມານຳທາງຫັ້ນແຫຼະວ່າຊັ້ນ. ໂດຍ ລຸງກິນນ້ຳອີ່ມແລ້ວ. ນ້ອງເດ້ ບໍ່ໃຫ້ຢາກກິນຕິ. ນັ້ນແຫຼະພີ່ນ້ອງເນາະ. ນັ້ນລະ ເອົາຂຶ້ນລົດເລີຍ ພີ່ນ້ອງເອີຍເນາະ. ບ່າວຕຽງເພິ່ນຕອບມາແລ້ວພີ່ນ້ອງເອີຍເນາະ. ບ່າວບຸນນຳໄດ້ບອກຈໍໂພດພີ່ນ້ອງເອີຍເນາະ. ໂອ້ຍ ໜ້າເສຍດາຍເນາະ. ບ່າວບຸນນຳກໍບໍ່ຄິດວ່າມັນຊິເກີດງານໃຫຍ່ນະພີ່ນ້ອງເອີຍເນາະ. ໂອ້ ໂດຍ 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 ບອກຈໍໂພດເນາະ. ເພາະວ່າຂ້ອຍກໍຄິດວ່າຈະຂຶ້ນໄປຢູ່ ແຕ່ວ່າມັນເຮົາມີນັດໄດ້ ຊິເກັບງານເກັບການຢູ່ພີ້ເດ້ ກໍມັນຍາກວຽກແດ່. ຖ້າວ່າເຈົ້າບອກຕັ້ງແຕ່ເນີ່ນໆນະໄດ້ຢູ່ ຄິດວ່າຈະຂຶ້ນໄປຢູ່ຫັ້ນນະ. ໂອ້ຍເນາະ ເອົາ ມີແຕ່ແນວໃດກໍ ຄາວນັ້ນກໍຊິຂຶ້ນໄປຫຼິ້ນນຳຕາມຫຼັງເດີ ຢາກຂຶ້ນໄປຢູ່ທາງພຸ້ນກໍໄດ້ ທາງໄຊຍະພຸ້ນເນາະ ເນາະ. ເຫັນວ່າມັນຄືວ່າ ໂອ້ ຄັກຫຼາຍຫັ້ນນະ ຕາມໄປຖ່າຍຄລິບຖ່າຍຫຍັງ ມັນກໍໂອເຄນະ. ຂ້ອຍກໍຢາກຂຶ້ນໄປຢູ່ເດີ ຈັກຄັ້ງໜຶ່ງເນາະ ແຕ່ວ່າກໍຊິຂຶ້ນໄປໃນນີ້ແຫຼະ ປີນີ້ແຫຼະ. ແຕ່ດຽວມີເວລາຊິຂຶ້ນໄປຢູ່ເດີ ດຽວຫາໂອກາດກ່ອນ ໂອກາດມາເໝາະກ່ອນ ເພາະວ່າຖ້າໄດ້ຂຶ້ນໄປແລ້ວ ມັນກໍຕ້ອງໃຊ້ເວລາຫຼາຍມື້ ຢ່າງໜ້ອຍກໍເປັນອາທິດຫັ້ນນະ. ດຽວຂ້ອຍເກັບການເກັບງານທີ່ນີ້ແລ້ວ ແລ້ວຊິຂຶ້ນໄປຫຼິ້ນນຳ. ໂດຍ ໂດຍ ບ່າວຕຽງ ຂອບໃຈຫຼາຍໆເດີເນາະ. ເກັບງານເກັບການຢູ່ທາງພາກໃຕ້ ທາງພາກກາງແລ້ວ ແລ້ວກໍຄ່ອຍມາຫາກັນອີກຄັ້ງເອົາກໍໄດ້ເນາະ. ຂອບໃຈຫຼາຍໆ ບ່າວຕຽງເອີຍ. ຂໍໂທດຫຼາຍໆ ກໍບໍ່ຄິດວ່າມັນຊິກະທັນຫັນປານນີ້ຫັ້ນນະ. ກໍເລີຍວ່າທາງເມືອງເຂົາເຈົ້າລົງມາຊີ້ນຳວ່າ ຄັນເຂົາຮັກເຂົາມັກກັນກະຈັດແຕ່ງງານໃຫ້ເຂົາເລີຍຫັ້ນນະ. ຕອນນີ້ກະກຳລັງມາເລາະເກັບດອກໄມ້ເຮັດພາຂວັນໃຫ້ເຂົາເຈົ້ານີ້ແຫຼະ ມາເຊີນທາງຜູ້ເຖົ້າຜູ້ແກ່ເພິ່ນແດ່ ພາກັນເອົາໃບຕອງອີ່ຫຍັງຕ່າງນີ້ແຫຼະ ພໍດີເຮົາກໍຈະໄດ້ກັບບ້ານກັນຫັ້ນນະ. ຂອບໃຈຫຼາຍໆ ບ່າວຕຽງ ໂອກາດໜ້າເຈີກັນເນາະ. ຂອບໃຈ ຂອບໃຈຫຼາຍ. ໄປ ກຽມຂຶ້ນລົດບາດນີ້ ແລ້ວກັນໝົດແລ້ວບໍ່? ເອົາ ຂີ່ທາງຫຼັງ. ອັນນັ້ນ ນີ້ນ້ອງ ໄປເອົາຕື່ມໄໝ ມັນບໍ່ພໍດອກ. ນີ້ຕື່ມໜ້ອຍໜຶ່ງ. ແມ່ແຕັມ ຂໍອັນດອກເສດຖີເດີ. ນີ້ ຄືຊິບໍ່ພໍດອກ. ນີ້ຢູ່ນີ້ສອງຕົ້ນນີ້ນະ ເອົາຕົ້ນນັ້ນເນາະ ຕົ້ນນັ້ນກໍແມ່ນ. ຕົວນີ້ກໍແມ່ນ ໄປເຮັດພາຂວັນໃຫ້ອັນສາວລີກັບອັນນ້ອງເຂີຍນີ້ ໄດ້ນ້ອງເຂີຍແລ້ວເດ້. ນັ້ນແຫຼະ. ທຳອິດກໍວ່າຊິເຮັດເລັກເຮັດນ້ອຍ ແລ້ວມື້ວານນີ້ຊຳເມືອງເພິ່ນລົງມາແນະນຳວ່າເຮັດແນວໃດກໍເຮັດໃຫ້ມັນແລ້ວນະ ແລ້ວກໍເພິ່ນກໍຊິມາຮ່ວມງານນຳ ເພິ່ນຊິເຮັດເປັນໃບແຕ່ງງານອອກເລີຍຫັ້ນນະ. ນີ້ເອົາຕົວນີ້ເດີ. ເກັບເອົາ ຖືວ່າດອກຮັກແທ້ ທາງແນວໂຮມເຮົາເກັບຢູ່ທາງບ້ານໂພນທອງພຸ້ນແລ້ວໝົດລະ ຍັງແຕ່ດອກເສດຖີບໍ່ພໍຊັ້ນ. ໄປສັບກັນນະ. ເກັບແລ້ວກະຕໍ່ໄປໃຫ້ມັນເປັນເສດຖີເດີ ທັງຜູ້ເກັບ ທັງຜູ້ປູກ ໃຫ້ເປັນມະຫາເສດຖີ ໃຫ້ມັນລ່ຳໆລວຍໆກັນ ເນາະ. ຂອບໃຈ ຂອບໃຈຫຼາຍເດີແມ່ເດີ. ໄປນະ ກັບກັນພີ່ນ້ອງ ຈັ່ງຊັ້ນເນາະພີ່ນ້ອງເນາະ. ໜ້າຈະພໍລະບາດນີ້. ພີ່ນ້ອງ ແລ້ວກໍຜູ້ເຖົ້າຜູ້ແກ່ກໍໄດ້ຂຶ້ນລົດມາແລ້ວເນາະ. ສ່ວນທາງນ້ອງເຂີຍກໍໄດ້ຢູ່ນຳລູກ ເບິ່ງລູກຈະໄດ້ຊື້ທຽນ ພີ່ນ້ອງເອີຍ. ຮັລໂຫຼ ຊື້ເຄື່ອງແດ່ ມີທຽນ ໄມ້ຈິ້ມແຂ້ວ ພີ່ນ້ອງເອີຍເນາະ. ຈັ່ງຊັ້ນລະພີ່ນ້ອງ. ພີ່ນ້ອງເອີຍ ແລ້ວກໍມາຮອດມາເຖິງແລ້ວ ພີ່ນ້ອງເອີຍ. ໂອ້ ພໍ່ຄິງມາແລ້ວ ພີ່ນ້ອງເອີຍ. ໂອ້ ຂໍໂທດ ຂໍໂທດ ລືມດຶງເບຣກມື. ຫົນອັນນັ້ນແມ່ ຫົນໄປເດີ ນ້ອງ ປູສັດເດີ ປູສັດເອີຍ. ໂດຍ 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 ອັນເກີບນຸກເອົາໄວ້ເດີ ມື້ອື່ນຈຶ່ງຖືເດີ. ເກັບໃບຕອງ ອັນນີ້ແຫຼະເປັນໂຟມ ເປັນຫຍັງກຽມ ພີ່ນ້ອງເອີຍເນາະ. ນີ້ ເຮັດເປັນບິນໄວ້. ອັນເຄີຍຍົກລົງມາໝົດເດີ. ເພິ່ນ ອີ່ພໍ່ອີ່ແມ່ເພິ່ນບອກໃຫ້ເອົາໄວ້ໃສກໍໄວ້ຫັ້ນເອົາ. ໂອ້ ມາແລ້ວ ໂອ້ຍ ຄົນສາວລີ. ໂດຍ ສະບາຍດີພໍ່ ສະບາຍດີ. ມື້ອື່ນກິນເຫຼົ້າເດີ ກິນເບຍ ກິນດອງ. ແລ້ວບັດນີ້ເຂົາກໍຈະມາໂລມາ. ແມ່ນ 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 ເຂົາຊິໂລມາ ເຮັດດອງ ນີ້ເຮັດຢູ່ເທິງເດີ. ຢາກໄດ້ເງິນ ໂອ້ ເອີ ຢາກໄດ້ເງິນ ໂອ້ ມື້ອື່ນຄ່ອຍວ່າກັນ. ໄດ້ເງິນແລ້ວຊິມາປັນເດີ. ບັດນັ້ນຄ່ອຍວ່າ ແລ້ວດອງກ່ອນ. ພໍ່ຄືຊິບອກຕັ້ງຊື່ເດີ. ໂດຍ ໂດຍ ໜ້ອຍໜຶ່ງເດີ. ລູກບ່າວ ໂດຍ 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 ໂດຍ. ພີ່ນ້ອງ ໂອ້ ເພິ່ນວ່າຢາກໄດ້ຄ່າດອງແລ້ວ ໄດ້ແນ່ນອນ ໄດ້ແນ່ນອນ. ນີ້ຫາກັນຈັດນີ້ເລີຍເນາະ. ນີ້ ອັນນີ້ມັນທຽນກັບອັນ ທຽນໄມ້ຈິ້ມແຂ້ວ. ໄມ້ຈິ້ມແຂ້ວ. ເອົ້າ ທຽນຄື ນ້ອຍຊັ້ນນະ ບໍ່ແມ່ນຢູ່ແກັດ. ຢູ່ແກັດ. ທຽນຄືລຳດຽວ. ຊອງແນ່. ໂອ້ ຊອງໜຶ່ງ. ໂອ້ ເດີ. ບັດນັ້ນເຄີຍເພິ່ນຊິມາແບກ. ເອົ້າ ລູກມ້ຽນດີໆນີ້ນະ ເອົາມື້ອື່ນຈຶ່ງຖືເດີ ເກີບໃໝ່ນະ. ຖືບັດນີ້ມັນກໍຊິເປື້ອນ. ອັນນີ້ເດີ ລູກເຂີຍນະເດີ. ແນ່ ສະບາຍດີກັນແລ້ວບໍ່? ຄືກັນເນາະ. ໜ້າຄືກັນເລີຍ. ໂອ້ ເຮົາພໍ່ເຖົ້າເຮັດວຽກເລີຍເນາະ. ເອົາ ຈັດໄປ ຊ່ວຍກັນ. ລຸກໄປ ໄປ ນະ ເອີ ໄປພຸ້ນເນາະ. ອັນນີ້ກຽມ ເອົາ ພີ່ນ້ອງເອີຍ ນີ້ ອັນນີ້ແມ່ນຫຍັງເນາະ? ເປັນຜ້າເປັນເມນ ແລ້ວກໍຫຼັກອັນແດນ. ໂອ້ ຫຼັກແດນ. ໄປມ້ຽນໄວ້ ໄປຫຼັກອັນແກັດກໍໄດ້. ໂອ້ ຄົນມາຫຼາຍແລ້ວ. ສິ້ນນີ້ເອົາໄວ້ນຸ່ງມື້ອື່ນແມ່ ເອົາໄວ້ນຸ່ງມື້ອື່ນ. ເອົາ ກໍມີນີ້. ໂອ້ ນຸ່ງໂສ້ງກ່ອນກໍໄດ້ ມື້ ເອົາ ກໍມີໂສ້ງເດ້. ເອົາສິ້ນແມ່ນຸ່ງ ແລ້ວ ໂອ້ ໂອ້ ແມ່ບໍ່ມີໂສ້ງເດ້. ຊັ້ນນະ. ໂອ້ຍ ໄອ້ບຸນຫຼອດກິນນົມ ພີ່ນ້ອງເອີຍ. ເອົາ ອັນນີ້ນຸ່ງເສື້ອນ້ອຍໂພດ. ພີ່ນ້ອງເອີຍເນາະ ພາບບັນຍາກາດນີ້ ຈະມາຮອດກັນ. ຈຸບຫຼານ ຈຸບຫຼານ ຈຸບຫຼານຫຼາຍ. ບໍ່ມີສີແຂ້ວ ໂອ້ ເນາະ. ຈຸບຫຼານ ສີແຂ້ວດີໆ ອັນນັ້ນມັນດຳ ມັນຍາກ. ຖືວ່າເຄື່ອງເຮົາຄົບແລ້ວເນາະ. ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ກິນເຂົ້າກິນນ້ຳ ນ້ອງນົກ ເອົາພາເຂົ້າໄປ. ເອົາພາເຂົ້າ ເອົາພາເຂົ້າມາ. ຊື້ມາແລ້ວ ເອົາ ກິນເຂົ້າຊື້ມາແລ້ວ. ພີ່ນ້ອງກິນເຂົ້າກິນນ້ຳແລ້ວກໍຊິເລີ່ມເຮັດອັນພາຂວັນກັນ. ເອົາ ຖືວ່າແນວນັ້ນແຫຼະພີ່ນ້ອງເນາະ. ຖືວ່າຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນໂດຍ. ມື້ນີ້ເຮັດຂວັນເນາະ. ບໍ່ ມື້ນີ້ເຮັດພາຂວັນກຽມໄວ້ກ່ອນ. ກຽມພາຂວັນ ກຽມ ແລ້ວມື້ອື່ນ ມື້ອື່ນ ມື້ອື່ນກໍຊິມາ. ເອົາບໍ່? ໃສ ມັນຢູ່ໃສນະ? ແລ້ວອີ່ພໍ່ນອນໃສ? ນອນນີ້ ນອນນີ້ເລີຍ. ບໍ່ຕ້ອງເມືອ ບໍ່ຕ້ອງໄປໃສ. ແລ້ວມື້ອື່ນແລ້ວກະຊິເອົາດົນຕີເອົາຫຍັງມາເທິງພຸ້ນ ເຮົາໄປມ່ວນຢູ່ເທິງພຸ້ນ. ມັດແຂນໃຫ້ເຈົ້າບ່າວ. ໂອ້ ບໍ່ມີເງິນ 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 ເຂົາບຸນນຳຊິໃຫ້. ຊິໃຫ້ເອົາດອກເນາະ. ເອົານຳລູກບ່າວອີ່ບຸນນຳຫັ້ນ. ອີ່ບຸນນຳ. ເອົາ ນັ້ນໆ ພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດພຸ້ນເນາະ ພີ່ນ້ອງ. ເລີ່ມລຶງກັນແລ້ວເດ້ ໄລ່ຫຼັງກັນລຶງໆ ແລ້ວ ໄປໃສກໍໄດ້. ເກີບມ້ຽນດີໆເດີ ເກີບໃໝ່ນະເດີ ມື້ອື່ນຈຶ່ງໃສ່ເດີ. ລີ ມື້ອື່ນນ້ອງ ໜ້ານ້ອງບໍ່ແຕ່ງເດີ ມີແຕ່ລ້າງໜ້າທຳມະດາສີແຂ້ວເດີ. ແລ້ວພໍອ້າຍເອົາຊ່າງແຕ່ງໜ້າມາແຕ່ງຢູ່ນອກເດີ. ເຂົາມາແຕ່ງເຮົາຢູ່ພີ້. ຈັ່ງຊັ້ນແຫຼະພີ່ນ້ອງເນາະ. ພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.